ຂອບມົກຂອບໃຈ ຂອບພະຄຸນແມ່ເພັດອີກຄັ້ງໜຶ່ງ ສາທຸເນາະ. ແມ່ເພັດຂໍໃຫ້ສຸຂະພາບແຂງແຮງ ສຸກກາຍສະບາຍໃຈເດີ ໃຫ້ລ່ຳລວຍເງິນທອງແມ່ເພັດເນາະ ທີ່ເພິ່ນຢູ່ອາໄສຢູ່ຕ່າງປະເທດ ພໍ່ແມ່ພີ່ນ້ອງ. ຖືວ່າເພິ່ນກໍເປັນແມ່ບຸນອີກຜູ້ໜຶ່ງ ພໍ່ແມ່ພີ່ນ້ອງ ທີ່ເປັນບຸນ ແມ່ບຸນໃຫຍ່ເລີຍວ່າກໍວ່າໄດ້ເນາະ ພໍ່ແມ່ພີ່ນ້ອງ ທີ່ເພິ່ນຊ່ອຍເຫຼືອສັງຄົມໃນລາວເກືອບຫຼາຍພໍສົມຄວນ ຕາມທີ່ບ່າວນົງເຫັນຄລິບຫຼາຍໆຄລິບ ທີ່ບໍ່ວ່າຈະເປັນຊ່ອງໃຫຍ່ໆ ພໍ່ແມ່ພີ່ນ້ອງ ສ່ວນຫຼາຍກໍມີແຕ່ແມ່ເພັດທີ່ເພິ່ນຊ່ອຍເນາະ. ອັນນີ້ຖືວ່າໃຈເພິ່ນມີເມດຕາຕໍ່ມະນຸດໂລກດ້ວຍກັນ ພໍ່ແມ່ພີ່ນ້ອງເນາະ. ກໍເລີຍສ້ອມຕັ້ງແຕ່ 9 ໂມງເຊົ້າຫາບ່າຍ 3 ບ່າຍ 3 ພໍ່ແມ່ພີ່ນ້ອງ ບໍ່ຮູ້ວ່າຈັກໂມງ 9 10 11 12 ບ່າຍ 1 ບ່າຍ 2 ບ່າຍ 3 ສ້ອມ 7 ຊົ່ວໂມງ ພໍ່ແມ່ພີ່ນ້ອງ ຄິດເບິ່ງ 7 ຊົ່ວໂມງ. ຫຼັງຈາກທີ່ສ້ອມລົດແລ້ວກໍໂທລະສັບກໍພັງ ພໍ່ແມ່ພີ່ນ້ອງ ແນວກົດລັອກໜ້າຈໍ ແລະ ປິດເປີດໜ້າຈໍມັນພັງເນາະ ກໍເລີຍອັບເດດວິດີໂອຊ້າແດ່. ມື້ວານນີ້ເກືອບບໍ່ມີວິດີໂອອັບໂຫຼດເດ້ ກໍເລີຍມາມື້ນີ້ ມື້ນີ້ກໍເລີຍໄດ້ສ້ອມແລ້ວ. ສ້ອມຕອນແລງວານນີ້ ກັບໄປສ້ອມໃໝ່ ຕື່ນເຂົ້າມາມັນບໍ່ໄດ້ ກໍເລີຍໄປສ້ອມໃໝ່ ພໍ່ແມ່ພີ່ນ້ອງເນາະ. ໃສ່ສອງຄົນ ສາມຄົນໜຶ່ງ ພໍ່ແມ່ພີ່ນ້ອງ ເພາະວ່າພໍ່ບ່າວນົງກະບໍ່ຄ່ອຍໄດ້ມາຖ່າຍຢູ່ນີ້ດອກ ເພາະວ່າເພິ່ນເປັນອຳມະພຶກແດ່ ເພິ່ນຖ່າຍບໍ່ຄ່ອຍສະດວກ ຍ່າງບໍ່ຄ່ອຍສະບາຍ ພໍ່ແມ່ພີ່ນ້ອງ ເປັນຄືກັບເດັກຝຶກຍ່າງໃໝ່ ຂາເພິ່ນອ່ອນແຮງນະ ພໍ່ແມ່ພີ່ນ້ອງ. ພໍ່ຂອງບ່າວນົງນີ້ ເພິ່ນເປັນມາປີໜຶ່ງແຫຼະນະ ໃນໃຈກໍ ໂອ້ຍ ເນາະ ຄືວ່າແຫຼະ ບ່າວນົງກໍດູແລເພິ່ນໄປ ມັນບໍ່ມີເງິນມີຮອນພໍຊິໄປຮັກສາໂຮງບານໃຫຍ່ນະ. ສຳບາຍດີພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເບິດສູ່ຜູ້ສູ່ຄົນ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ. ສະຫວັດດີຄັບພໍ່ແມ່ພີ່ນ້ອງທີ່ຢູ່ປະເທດໄທ. ມື້ນີ້ບ່າວນົງຈະມາອັບເດດຫ້ອງນ້ຳບ່າວນົງ ພໍ່ແມ່ພີ່ນ້ອງ ຫຼັງຈາກທີ່ມື້ກ່ອນນີ້ບ່າວນົງກໍໄປສ້ອມລົດຢູ່ທີ່ແກ້ງກອກ ພໍ່ແມ່ພີ່ນ້ອງ ເມືອງຈຳພອນນັ້ນແຫຼະ ເພິ່ນວ່າເນາະ. ຖືວ່າເປັນວຽກທີ່ສຳຄັນຂອງບ່າວນົງແຫຼະ ເພາະວ່າຕ້ອງໄດ້ແປງລົດ ສ້ອມລົດຄັ້ງໃຫຍ່. ຄລິບກໍໄດ້ປ່ອຍອອກໄປແລ້ວ ພໍ່ແມ່ພີ່ນ້ອງ. ເພາະເປັນຫຍັງຄືໄດ້ແປງ? ບາງຄົນກໍຖາມວ່າ ມັນບໍ່ໄດ້ເປັນຄືແປງ ແຕ່ວ່າມັນໜັກ ພໍ່ແມ່ພີ່ນ້ອງ ມັນໃສ່ເກຍນີ້ກະບໍ່ຢາກໄປ ເລກ 1 ຈັ່ງໄປ ຈັ່ງອອກໂຕໄດ້ ເລກ 2 ນີ້ບໍ່ຢາກອອກເລີຍ ພໍ່ແມ່ພີ່ນ້ອງ. ຖືວ່າຄາດມັນເກົ່າ ແລະ ມັນດົນ ເພາະວ່າລົດລຸ້ນນີ້ກໍຕັ້ງແຕ່ປີ 2007 ພໍ່ແມ່ພີ່ນ້ອງ ປີ 2007 ກະ ພໍ່ແມ່ພີ່ນ້ອງກໍຄິດໄລ່ເບິ່ງວ່ານານເທົ່າໃດເນາະ. ແລ້ວກໍບັດນີ້ຊ່າງເພິ່ນກະ ເພິ່ນວ່າລົດລຸ້ນນີ້ມັນເປັນລຸ້ນເກົ່າ ແລະ ອຸປະກອນອາໄຫຼ່ມັນກໍຫາຍາກ ຍາກ ພໍ່ແມ່ພີ່ນ້ອງເນາະ. ກໍເລີຍສ້ອມຕັ້ງແຕ່ 9 ໂມງເຊົ້າຫາບ່າຍ 3 ບ່າຍ 3 ພໍ່ແມ່ພີ່ນ້ອງ ບໍ່ຮູ້ວ່າຈັກໂມງ 9 10 11 12 ບ່າຍ 1 ບ່າຍ 2 ບ່າຍ 3 ສ້ອມ 7 ຊົ່ວໂມງ ພໍ່ແມ່ພີ່ນ້ອງ ຄິດເບິ່ງ 7 ຊົ່ວໂມງ. ເພາະວ່າເພິ່ນກໍບໍ່ຢາກແປງພໍແລ້ວມືແລ້ວເທົ້າ ພໍ່ແມ່ພີ່ນ້ອງເນາະ ຂໍອະໄພ ແລ້ວມືແລ້ວຕີນ ເພິ່ນກໍບໍ່ຢາກແປງຈັ່ງຊັ້ນ ເພິ່ນກໍເລີຍໃຫ້ມັນດີທີ່ສຸດ ເພິ່ນວ່າຢາກເຮັດໃຫ້ມັນດີທີ່ສຸດໃນລາຄາ 2000 ພໍ່ແມ່ພີ່ນ້ອງເນາະ. ກໍປ່ຽນຫຼາຍຢ່າງຢູ່ ພໍ່ແມ່ພີ່ນ້ອງ ກ່ຽວກັບຄາດນັ້ນແຫຼະເນາະ ແລ້ວມັນກະເຮັດໃຫ້ດົນແດ່ ພໍ່ແມ່ພີ່ນ້ອງ ຖືວ່າດົນເຕີບນະ. ຖ້າຊັ້ນມັນກະບໍ່ດົນປານນັ້ນ ຖ້າເປັນລົດເດີມໆ ແລ້ວມັນກະໜ້າຈະ ລົດລຸ້ນໃໝ່ແດ່ ໜ້າຈະຊົ່ວໂມງໜຶ່ງ ພໍ່ແມ່ພີ່ນ້ອງ. ອັນນີ້ລົດມັນເກົ່າແດ່ນະ ມັນກະເລີຍດົນນະ. ນີ້ມື້ນີ້ກະເລີຍມາອັບເດດ ແລ້ວກະມື້ກ່ອນ ຫຼັງຈາກທີ່ສ້ອມລົດແລ້ວ ກະໂທລະສັບກະພັງ ພໍ່ແມ່ພີ່ນ້ອງ ແນວກົດລັອກໜ້າຈໍ ແລະ ປິດເປີດໜ້າຈໍມັນພັງເນາະ ກໍເລີຍອັບເດດວິດີໂອຊ້າແດ່. ມື້ວານນີ້ເກືອບບໍ່ມີວິດີໂອອັບໂຫຼດເດ້ ກໍເລີຍມາມື້ນີ້ ມື້ນີ້ກໍເລີຍໄດ້ສ້ອມແລ້ວ. ສ້ອມຕອນແລງວານນີ້ ກັບໄປສ້ອມໃໝ່ ຕື່ນເຂົ້າມາມັນບໍ່ໄດ້ ກໍເລີຍໄປສ້ອມໃໝ່ ພໍ່ແມ່ພີ່ນ້ອງເນາະ. ເອົາ ມື້ນີ້ດຽວຊິພາໄປເບິ່ງທີ່ເພິ່ນຊ່ອຍເຫຼືອບ່າວນົງ ຖືວ່າອັນນີ້ກໍຂໍມົກຂອບໃຈຂອບພະຄຸນແມ່ເພັດອີກຄັ້ງໜຶ່ງ ສາທຸເນາະ. ແມ່ເພັດຂໍໃຫ້ສຸຂະພາບແຂງແຮງ ສຸກກາຍສະບາຍໃຈເດີ ໃຫ້ ຫ້ລ່ຳລວຍເງິນທອງແມ່ເພັດເນາະ ທີ່ເພິ່ນຢູ່ອາໄສຢູ່ຕ່າງປະເທດ ພໍ່ແມ່ພີ່ນ້ອງ. ຖືວ່າເພິ່ນກໍເປັນແມ່ບຸນອີກຜູ້ໜຶ່ງ ພໍ່ແມ່ພີ່ນ້ອງ ທີ່ເປັນບຸນ ແມ່ບຸນໃຫຍ່ເລີຍວ່າກໍວ່າໄດ້ເນາະ ພໍ່ແມ່ພີ່ນ້ອງ ທີ່ເພິ່ນຊ່ອຍເຫຼືອສັງຄົມໃນລາວເກືອບຫຼາຍພໍສົມຄວນ ຕາມທີ່ບ່າວນົງເຫັນຄລິບຫຼາຍໆຄລິບ ທີ່ບໍ່ວ່າຈະເປັນຊ່ອງໃຫຍ່ໆ ພໍ່ແມ່ພີ່ນ້ອງ ສ່ວນຫຼາຍກໍມີແຕ່ແມ່ເພັດທີ່ເພິ່ນຊ່ອຍເນາະ. ອັນນີ້ຖືວ່າໃຈເພິ່ນມີເມດຕາຕໍ່ມະນຸດໂລກດ້ວຍກັນ ພໍ່ແມ່ພີ່ນ້ອງເນາະ. ບັດສຸດທ້າຍເພິ່ນກໍໄດ້ມາຊ່ອຍບ່າວນົງ ພໍ່ແມ່ພີ່ນ້ອງນະ ເຮັດໄປເຮັດມາເພິ່ນກະຊິເຫັນຄຸນງາມຄວາມດີ ເພິ່ນກໍເລີຍມາຊ່ອຍບ່າວນົງນະ ບ່າວນົງກໍມັກໄປຊ່ອຍບ່າວສວນ ພໍ່ແມ່ພີ່ນ້ອງ ເພິ່ນກໍເລີຍມາຊ່ອຍເນາະ. ດຽວຊິໄປເບິ່ງວ່າເພິ່ນຊ່ອຍຫຍັງແດ່ ແຕ່ວ່າໃນຊ່ອງຂອງບ່າວແສນເພິ່ນກະມາສຳພາດແລ້ວ ພໍ່ແມ່ພີ່ນ້ອງ ບ່າວແສນເພິ່ນກະມາອັບເດດມາສຳພາດແລ້ວ ແຕ່ວ່າບ່າວນົງຍັງເນາະ ເພິ່ງແປງໂທລະສັບແລ້ວ ສ້ອມໂທລະສັບແລ້ວ ນີ້ແຫຼະ ລຸ້ນນີ້ ໂທລະສັບກະຈັກປີແລ້ວ ພໍ່ແມ່ພີ່ນ້ອງ ຊື້ມາຕັ້ງແຕ່ປີ 2019 ຕັ້ງແຕ່ປີ 2019 ອອກໃໝ່ໆ ບ່າວນົງກໍຊື້ໄວ້ ບໍ່ຮູ້ວ່າມັນຊິມາຮອດຈຸດໆນີ້ນະ ປ່ຽນໜ້າຈໍກໍສອງສາມເທື່ອ ແລ້ວກໍບໍ່ເປັນຫຍັງ ບໍ່ແມ່ນອຸປະສັກຂອງບ່າວນົງນະ ບ່າວນົງກໍຊິສູ້ຕໍ່ໄປ ພໍ່ແມ່ພີ່ນ້ອງ ພໍ່ແມ່ພີ່ນ້ອງກໍໃຫ້ກຳລັງໃຈດີໆ ພໍ່ແມ່ພີ່ນ້ອງ ທັງກົດໄລ ທັງຄອມເມັນ ທັງກົດແຊ ອັນນີ້ກໍຂອບອົກຂອບໃຈ ຂອບພະຄຸນເດີ ພໍ່ແມ່ພີ່ນ້ອງ. ໄປເບິ່ງນຳກັນເລີຍ ເວົ້າຫຼາຍຢ່າກັນຫ່າງເນາະ. ເອົາ ນີ້ກໍຄືອຸປະກອນໃນການເຮັດຫ້ອງນ້ຳໃນຂັ້ນຕົ້ນ ຂັ້ນແລກ ພໍ່ແມ່ພີ່ນ້ອງ ກໍຈະມີເສົາແຫຼະເນາະ ເພິ່ນກໍໄດ້ຊື້ເສົາໃຫ້ບ່າວນົງ 2 ແມັດ ໜາ 10 ເຊັນ ພໍ່ແມ່ພີ່ນ້ອງ 2 ແມັດ 50 ໜາ 10 ເຊັນ ແລ້ວກໍມີຝາທໍ່ແດ່ ພໍ່ແມ່ພີ່ນ້ອງ ສອງຝານະ ສອງຝາ ນີ້ໂຕທີ່ສຳຄັນ ພໍ່ແມ່ພີ່ນ້ອງ ກໍສຳຄັນເບິດແຫຼະ ແຕ່ໂຕນີ້ແຫຼະ ໂອ້ຍ ຊ່າງເພິ່ນກໍໃຈດີ ຊ່າງເພິ່ນກໍໃຈດີ ເອົາລົງໃຫ້ພ້ອມ ພໍ່ແມ່ພີ່ນ້ອງ ບ່າວແສນກໍໄດ້ໃຫ້ຄ່ານ້ຳຄ່າໃນໃຫ້ຊ່າງ ພໍ່ແມ່ພີ່ນ້ອງ ສາມຄົນເພິ່ນ ໂອ້ຍເນາະ ບ່າວນົງກໍຊ່ວງນີ້ຖືວ່າຍັງຊັອດ ພໍ່ແມ່ພີ່ນ້ອງ ປົກກະຕິບ່າວນົງກໍວ່າຊິຊື້ບາງສິ່ງບາງຢ່າງ ພໍລົດພາລະແມ່ແດ່ນະ ບໍ່ແມ່ນວ່າຊິໃຫ້ແມ່ຊື້ເບິດ ແຕ່ວ່າຄືວ່າແຫຼະ ມັນລຸມລ້າວ ໃນອຸປະສັກມັນເກີດຂຶ້ນແບບບໍ່ຮູ້ໂຕເລີຍ ທີແລກແປງມໍໄຊ ເຮັດໄປເຮັດມາຕົກຄ່ຳມາພັດສ້ອມມືຖື ມັນກໍ ໂອ້ຍ ຫຍັງວະ ຄືກັບລົງເຮືອນຜິດຍາມນີ້ແຫຼະ ພໍ່ແມ່ພີ່ນ້ອງ ມັນຕັ້ງເປັນໃສ່ເນາະ ໂອ້ຍ ເອົ້າ ກໍບໍ່ເປັນຫຍັງ ນີ້ແຫຼະ ທໍ່ເພິ່ນກະຫ້າທໍ່ ພໍ່ແມ່ພີ່ນ້ອງ ທາງນີ້ສາມ ທາງນັ້ນສອງ ພໍ່ແມ່ພີ່ນ້ອງຄິດວ່າຈັ່ງໃດ ເອົາທາງນີ້ລົງໄປທາງພຸ້ນບໍ່? ບ່າວນົງກໍວ່າຈະເອົາທາງນີ້ໄປທາງພຸ້ນ ເພາະວ່າທາງນີ້ມັນຊິຫຼາຍ ແລະມັນສູງກວ່າໂຕນັ້ນນະ ຄັນຊິເອົາແຕ່ພຸ້ນມາພີ້ ມັນກະ ມັນເປືອງທໍ່ ແລະຄັນຊິເຈາະກໍເຈາະມັນ ໂຕນີ້ມັນສູງກວ່າ ໂຕນັ້ນມັນຕ່ຳນະ ພໍ່ແມ່ພີ່ນ້ອງ. ບ່າວນົງກໍເລີຍຄິດວ່າເຈາະໂຕນີ້ໄປຫາໂຕພຸ້ນ ເອົາຫ້ອງນ້ຳຂຶ້ນມາພີ້ ເອົາທໍ່ຂຶ້ນມາຊ່ວງນີ້ນະ ຊ່ວງນີ້ພໍດີເລີຍ ໂຕນີ້ກໍຊິອັບໂຫຼດລົງອີກນະ ມັນສູງໂພດ ອັບໂຫຼດລົງໃຫ້ມັນເຄຍໆ ໃຫ້ມັນຕ່ຳໆ ແລ້ວຄ່ອຍໃຫ້ມັນເກືອບພໍດີກັບດິນທຳມະຊາດ ດິນເກົ່າເລີຍ ພໍ່ແມ່ພີ່ນ້ອງ ມັນຈະແໜ້ນໜາຖາວອນ. ແລ້ວບັດນີ້ບ່າວນົງກໍຊິເຮັດແບບວ່າສ້ວມນີ້ຕິດກັບພື້ນເລີຍນະ ພໍ່ແມ່ພີ່ນ້ອງ ຕິດພື້ນເລີຍ ຊິບໍ່ໃຫ້ມັນງອຍຂຶ້ນສູງຫຼາຍ ພໍ່ແມ່ພີ່ນ້ອງນະ. ຄັນງອຍສູງຫຼາຍມັນປວດຂາ ຄືພໍ່ແມ່ພີ່ນ້ອງວ່າແຫຼະ ຊິໃຫ້ມັນລຽບກັບພື້ນທີ່ສຸດເລີຍນະ. ນີ້ຖືວ່າລຽບຮ້ອຍ ຂຸມກໍບໍ່ໄດ້ກວ້າງ ບໍ່ໄດ້ກວ້າງ ບໍ່ໄດ້ແຄບປານໃດ ໂຕນີ້ພໍດີ ພໍດີ. ອັນນີ້ໂຕທີສອງທີ່ບໍ່ຄ່ອຍໄດ້ກະ ບໍ່ໄດ້ຄ່ອຍວັດປານໃດ ກໍເລີຍກະເອົາ ມັນຊິກວ້າງແດ່ໜ້ອຍໜຶ່ງນະ. ທີ່ຈິງກະລະດັບສ່ຳນີ້ພໍດີເລີຍ ສ່ຳນີ້ ແຕ່ໂຕນີ້ຂຸດເລິກອີ່ຫຼີ ພໍ່ແມ່ພີ່ນ້ອງ ຈົນຮອດດິນແກ່ນພຸ້ນ ຈົນຮອດຫີນດານພຸ້ນ ພີ່ນ້ອງ. ໂອ້ ໂຕນະ ແຕ່ໂຕນີ້ນີ້ໃຊ້ໄດ້ຫຼາຍຢູ່ ຄິດວ່າເພື່ອຊິເຕັມໂຕນີ້ກະຫຼາຍເດືອນຫຼາຍປີເຕີບ ພໍ່ແມ່ພີ່ນ້ອງ ເພື່ອຊິເຕັມໂຕນີ້ ແລ້ວມາຫາໂຕນີ້ນະ. ແຕ່ໂຕນີ້ເລິກກວ່າ ແລ້ວກະທໍ່ຫຼາຍກວ່າ ແຕ່ໂຕນີ້ພັດທໍ່ນ້ອຍ ພັດບໍ່ເລິກ. ພໍ່ແມ່ພີ່ນ້ອງຄິດວ່າຈັ່ງໃດ? ມັນຍາກ ເພາະວ່າໂຕນີ້ຫັ້ນມັນຕ່ຳກວ່າໂຕນີ້ ໂຕນີ້ມັນຕ່ຳກວ່າໂຕນີ້ ມັນກໍເລີຍຢາກເອົາໂຕນີ້ຫັ້ນ ເອົາໂຕສູງນີ້ປ່ອຍມາຫາຕ່ຳ. ອັນນີ້ເປັນບໍ່ນ້ຳເສຍ ອັນນີ້ເປັນບໍ່ອຶ ພໍ່ແມ່ພີ່ນ້ອງ. ແຕ່ກ່ອນນີ້ວ່າຊິເອົາໂຕນີ້ເປັນບໍ່ອຶ ໂຕນີ້ເປັນບໍ່ນ້ຳເສຍ. ແຕ່ເຮັດຈັ່ງໃດໄດ້ ໂຕນີ້ດິນມັນກະຕ່ຳ ຂຸດເລິກໂພດ. ນີ້ເກືອບເມັດ 10 ເມັດ 20 ເລີຍນີ້ ເພາະວ່າສອງທໍ່ກໍເມັດໜຶ່ງແລ້ວ ມັນກໍເລີຍ ບ່າວນ້ອງກໍກະຜິດ. ຊ່ວງແລກກໍວ່າຊິເອົາຈັກສາມທໍ່ຄືກັນ ມັນກະເຮັດໄປເຮັດມາ ເອົາ ຫ້າທໍ່ດີກວ່າ ມັນຄືຊິບໍ່ໄດ້ໃຊ້ຫຼາຍດອກ ໃຊ້ສອງຄົນສາມຄົນໜຶ່ງ ໃຫ້ພີ່ນ້ອງ ເພາະວ່າພໍ່ບ່າວນົງກະບໍ່ຄ່ອຍໄດ້ມາຖ່າຍຢູ່ນີ້ດອກ ເພາະວ່າເພິ່ນເປັນອຳມະພຶກແດ່ ເພິ່ນຖ່າຍບໍ່ຄ່ອຍສະດວກ ຍ່າງບໍ່ຄ່ອຍສະບາຍ ພີ່ນ້ອງ ເປັນຄືກັບເດັກຝຶກຍ່າງໃໝ່ ຂາເພິ່ນອ່ອນແຮງນະ ພີ່ນ້ອງ. ພໍ່ຂອງບ່າວນົງນີ້ ເພິ່ນເປັນມາປີໜຶ່ງແລ້ວນະ ໃນໃຈກະ ໂອ້ຍ ເນາະ ຄືວ່າແຫຼະ ບ່າວນົງກະດູແລເພິ່ນໄປ ມັນບໍ່ມີເງິນມີຮອນພໍຊິໄປຮັກສາໂຮງບານໃຫຍ່ນະ ເນາະ ບໍ່ເປັນຫຍັງ. ອັນນີ້ຄືບັນຫາໃນຄອບຄົວຂອງບ່າວນົງ ບ່າວນົງກໍບໍ່ຢາກເວົ້າປານໃດ ຈັ່ງໃດວ່າກ່ຽວອ້ອມໃສ່ຄອບຄົວເຈົ້າຂອງເນາະ. ເອົາ ບັດນີ້ຊິມາເວົ້າຕໍ່ເລື່ອງອັນນີ້ ພໍ່ແມ່ພີ່ນ້ອງ ບ່າວນົງຊິເກ່ຍໃຫ້ມັນຕ່ຳທີ່ສຸດ ເພາະວ່າທໍ່ໂຕນີ້ ນີ້ ທໍ່ໂຕນີ້ບ່າວນົງຊິຂຸດເປັນຮ່ອງເລີຍເດ້ ພໍ່ແມ່ພີ່ນ້ອງ ຂຸດດິນເປັນຮ່ອງ ເປັນຮ່ອງ ຊິຝັງເລີຍນະ ຝັງຈາກນີ້ເລີຍ ຝັງຈາກນີ້ໃຫ້ມັນໂຜ່ອອກພຸ້ນ ໂຜ່ອອກພຸ້ນປະມານ ໃຫ້ນ້ອຍທີ່ສຸດ ບໍ່ໃຫ້ມັນສູງ ວ່າຊັ້ນເຖາະ ພໍ່ແມ່ພີ່ນ້ອງນະ. ຖ້າມັນສູງຫຼາຍ ມັນຄືເຫັນແຫຼະ ຂອງບ່າວສວນມັນຍາກນະ ເພາະວ່າເຮັດສູງພັດຫຼັງຄາພັດຕ່ຳບາດນີ້ເນາະ ມັນຊິຕ່ຳ ຍາມຕອນເຮົາຊິນັ່ງຖ່າຍ ມັນພັດຫົວຊົນຫຼັງຄານະ ພໍ່ແມ່ພີ່ນ້ອງນະ. ເອົາ ມານີ້ ດຽວຊິພາເບິ່ງບັນຍາກາດຕໍ່ໆໄປ ບັນຍາກາດໃນການເຮັດງານ. ບ່າວນົງກໍຢາກຕັດໂຕນີ້ລົງກ່ອນ ພໍ່ແມ່ພີ່ນ້ອງ ຊິຫານໂຕນີ້ລົງ ເພື່ອອະນາຄົດ ຢ້ານມັນໃຫຍ່ແລ້ວມັນດອກ ຢ້ານມັນຜູ ຢ້ານມັນຫັກທັບຫ້ອງນ້ຳ ຕັດລົງກ່ອນ ຕັດລົງຊ່ວງນີ້ແຫຼະ ນີ້ ຊິເອົາຊ່ວງນີ້ ໄປ ພໍ່ແມ່ພີ່ນ້ອງ ໄປເບິ່ງບັນຍາກາດນຳກັນ ຕັດຕົ້ນໄມ້ລົງກ່ອນ. ເອົ້າ ພໍ່ແມ່ພີ່ນ້ອງ ຫຼັງຈາກທີ່ລົງຂຶ້ນໄປຕັດຫາງ່າໄມ້ລົງ ບໍ່ຮອດ 10 ນາທີຊ້ຳ ຫັກລົງແລ້ວ ພໍ່ແມ່ພີ່ນ້ອງ ເພາະວ່າໄມ້ມັນອັນນີ້ແດ່ ມັນເອນແລ້ວມັນໜັກ ໄມ້ນີ້ຄ່ອນຂ້າງຈະໜັກໃບ ພໍ່ແມ່ພີ່ນ້ອງ ໄມ້ດູ່ນະ ຕັດຄາວດຽວກໍຫັກບຶ້ມເລີຍ ແລ້ວກໍມີລົມພ້ອມ ອັນຕະລາຍ ເຫັນບໍ່ ພໍ່ແມ່ພີ່ນ້ອງ ຕັດຄາວດຽວນີ້ຫັກ ຕໍ່ໄປກໍຢ້ານຄືກັນເດ້ນີ້ ຢ້ານມັນຫັກລົງມາທັບຫ້ອງນ້ຳ ເພາະວ່າລົມມັນມາຂ້າງນີ້ຫຼາຍ. ໄມ້ມັນບໍ່ຢາກແຂງແຮງປານໃດ. ເອົ້າ ລຸຍກັນຕໍ່ ພໍ່ແມ່ພີ່ນ້ອງ. ໂອ້ ໂອ້ ຮຽບຮ້ອຍລົງ ຖືວ່າໂລ່ງ ຊ່ວງນີ້ຈະແຈ້ງຈ່າງປ່າງ ພໍ່ແມ່ເນາະ ຫັ້ນເດ້ນະ ຕັດອອກໃຫ້ມັນ ໂລ່ງໆແດ່ ອະນາຄົດບໍ່ແນ່ ຢ້ານມັນລົ້ມທັບ ເບິ່ງໃນລົມ ຟ້າມືດມາອີກແລ້ວ ພໍ່ແມ່ພີ່ນ້ອງ. ໂອ້ຍ ຊິໄປຖ່າຍຄລິບໃສກໍຍາກລຳບາກ ຍາກແຕ່ນຳຝົນພາຍຸ 23 ຫາ 26 ພຸ້ນລະ. ນີ້ ເປັນຈັ່ງໃດ ກິນແຊບບໍ່? ຕະ ຂອງແຊບເພິ່ນແລ້ວເນາະນີ້. ຖ້າໃບອ່ອນໆນີ້ ເພິ່ນແຮ່ງມັກກິນຄືຫຍັງໃບອັນນີ້. ອັນນີ້ຕົ້ນກະຖິນ ຕົ້ນກະຖິນເພິ່ນແຮ່ງມັກຄັກແຫຼະ. ປາ ກະຖິນປ່າເວີຍພີ່ນ້ອງ. ຖືກໃຈງົວເລີຍ. ຄັນໃບອ່ອນໆນີ້ຄັກເລີຍ ເພິ່ນມັກຄືຫຍັງ. ຊ່ວງໃບປົ່ງໃໝ່ໆນີ້ ເພິ່ນມັກກິນຄືຫຍັງນີ້ ບາກລົງມາ ຫານລົງມານີ້. ໂອ້ ຊ່ວງນັ້ນຈະເປັນຊ່ວງເດືອນຫຍັງເນາະ ເດືອນ 6 ເດືອນ 7 ນະ. ປາດໂທ້ ເຮັດຫ້ອງນ້ຳ. ມາເບິ່ງຊ່ອຍແດ່ ມັນຊິເປັນຫ້ອງນ້ຳ ມັນຊິເປັນຫ້ອງຫຍັງ? ມັນເປັນຫ້ອງນອນ. ຜູ້ມີປະສົບປະການໃນການເຮັດຫ້ອງ. ບໍ່ເປັນຄືກັນ. ບໍ່ ຕົວໜຶ່ງສາມ ຕົວໜຶ່ງສອງ. ແຕ່ກ່ອນວ່າຊິເອົາຕົວນີ້ສູງ ພັດຂຸດລົງເລິກໂພດ ຜິດພາດອີກລະ. ປົກກະຕິວ່າຊິເອົາຕົວນີ້ໃຫ້ມັນໄຫຼມາພີ້ ບັດນີ້ກໍຊິເອົາຕົວນີ້ມັນໄຫຼມາພີ້ແຫຼະ ຕົວນີ້ສູງ. ຫາແມ່ນ ຄືບໍ່ເຮັດວິດອັນນັ້ນ ວິດແບບ ແຫ້ງເລີຍນະ ແຫ້ງເລີຍບໍ່? ຈ້າ ຈັກເຮັດຈັ່ງໃດແຫ້ງ? ຮະ ເຮັດຈັ່ງໃດແຫ້ງ? ເທ ເທລາດພື້ນເລີຍບໍ່? ເອົາຕົວດຽວນີ້ກໍໄດ້ ເຮັດ ແບບວ່າອັນດຽວເລີຍເນາະ. ອັນນີ້ບັດເຈົ້າເຮັດອັນສອງອັນນີ້ ຕອນຢູ່ພໍຕອນ ນ້ຳຢູ່ພໍນ້ຳ. ເຈົ້າຈະເຮັດແບບນີ້ນະ ຄັນເຮັດແບບນີ້ມັນຊິເປັນຈັ່ງຊັ້ນ. ເອົານ້ຳມັນກໍໄຫຼມາທາງນີ້ ສົມມຸດວ່ານະ. ເຮົາຂີ່ ສົມມຸດວ່າ ສົມມຸດວ່າຂີ່ມາພີ້ເນາະ ຂີ່ມາພີ້ ນ້ຳມັນໄຫຼພີ້. ບັດເວລາມັນລົ້ນນະ ຂີ່ຢູ່ພີ້ ນ້ຳຢູ່ພີ້. ວ່າຊິເອົາຕົວສູງ ຕົວຫຼາຍກວ່ານີ້ແຫຼະ ຖ່າຍລົງຫັ້ນ ໃຫ້ມັນໄຫຼມາພີ້. ວ່າຊິເອົານ້ຳຕົວນີ້ໄປຫົດຕົ້ນໄມ້ ໄດ້ຄືກັນແບບນັ້ນ ວ່າໃຫ້ນ້ຳມັນໃສໆ ກໍບໍ່ໃສດອກນ້ຳອັນນີ້ ພໍໄດ້ຫົດເປັນປຸຍ. ມັນກໍຜິດພາດແດ່ ບໍ່ເປັນຫຍັງ. ຕະ ຫຼາຍປານໃດແທ່ງ? 150,000 ບໍ່ ຫຼື 160,000 ນີ້ແຫຼະ ປະມານນີ້ແຫຼະ. ເທົ່າລາວຊື້ບໍ່? ແມ່ນ. ອັນນີ້ເດ້ ອັນນີ້ກໍຄືກັນ ເສົາລະ 150,000 ບໍ່ 2 ແມັດ 20 2 ແມັດ 5. ໂອ້ ເຮັດແບບສະບາຍງ່າຍໆໂລດນະ ບໍ່ຖ້າຊື້ເສົາກໍໄດ້. ເອົາແບບບໍ່ຕ້ອງໃສ່ເສົານະບໍ່ ຄືເຂົາເຮັດນະ? ເຮົາເອົາອັນດິນບລັອກຫະ. ໂອ້ ບັດເວລາຮອດອັນນັ້ນ ເຮົາໃສ່ເຫຼັກໄດ໋ ເວລາເຮົາຊິ ຮອດໝ່ອງຈອດກັນນະບໍ່? ເຮົາອາໄສຕົວນັ້ນເດ້. ອາໄສຕົວນັ້ນມັນຍຶດກັນ ກອດໃສ່ ກອດ ອັນສີຍົວນັ້ນເດ້ ເຮົາຊິໃສ່ສີຍົວ. ໂອ້ ໝ່ອງທາງເທິງຫັ້ນເນາະ. ເຮົາຕ້ອງໃສ່ເຫຼັກ. ຕ້ອງໃສ່ເຫຼັກ ເຮົາໄປຊື້ອັນນີ້ກໍໄດ້ ຊື້ອັນນີ້ກໍດີຄືກັນ. ຖ້າຄຳມັນໃຈຂ້ອຍເຮັດນີ້ ຂ້ອຍບໍ່ໃສ່ເສົາ ພໍໄດ້ຖ່າຍເນາະ. ກໍງາມຄືກັນໃດ໋. ຢູ່ບ້ານໃຫຍ່ນະ ເຂົາເຮັດຫຼາຍຄົນ. ຫຼາຍຄົນເຫັນຢູ່ ເຂົາບໍ່ໄດ້ໃສ່ເສົາ. ຖ້າກໍ່ງາມ ຢ້ານແຕ່ຄົນກໍ່ບໍ່ງາມ ເພິ່ນກໍເລີຍເອົາເສົາໄວ້ກ່ອນ. ໂອ້ໂຫ ເຫັນບໍ່ ອັນຂອງອ້າຍພອນນັ້ນເດ້. ງາມບໍ່ນະ? ບັດເວລາເຮົາໂບກພຸ້ນ. ໂອ້ ມັນຕ້ອງໄດ້ໂບກ. ເຫັນເພິ່ນກໍ່ແລ້ວ ໂອ້ຍ ຢ້ານເປັນຈັ່ງຊັ້ນແຫຼະ ກໍເລີຍ ຕັ້ງຖາດມັນເນາະ. ໂດຍ 2 ແມັດປະມານນີ້. ຫ້ອງນ້ຳບໍ່ກວ້າງດອກ ແມັດໜຶ່ງ ແມັດກວ່າ. ກໍຊິບໍ່ເຜື່ອບໍ່ ບ່ອນອາບນ້ຳ ອາບນ້ຳ? ກໍຊິເອົາອອກໄປພຸ້ນແດ່. ຫ້ອງນ້ຳຕັ້ງໜຶ່ງ ຫ້ອງອາບນ້ຳ ຫຼືວ່າເຮັດຫ້ອງ ແບບວ່າຫ້ອງລວມເລີຍກໍໄດ້. ຫ້ອງອາບນ້ຳທັງຫ້ອງຖ່າຍບໍ່? ເຮັດໃຫຍ່ເລີຍ ຫ້ອງຕາວເລີຍ 2 ແມັດປາຍ. 2 ແມັດປາຍວ່າຊັ້ນແຫຼະ. ອັນນີ້ກໍບໍ່ເຮັດກວ້າງດອກ ຫ້ອງນ້ຳກໍປະມານນີ້ ແມັດໜຶ່ງ ປະມານນັ້ນຫານີ້ ພໍໄດ້ເຂົ້າ. ພໍເຂົ້າລົມ. ອັນໃນເມືອງແຮ່ງແຄບໆ ແຕ່ພໍໄດ້ລົມໂຕ ສະຖານທີ່ມັນແຄບ ເຮົາກໍເຮັດຕາມ ສະຖານທີ່ເຮົາມັນກວ້າງ ເຮັດໃຫຍ່ໆ. ເອີ ແບບມັນອາກາດມັນຮ້ອນຫຼາຍເນາະ ສາມາດມານອນນັ່ງ ແບບດິນຢູ່ໃນເມືອງນີ້ມັນ ມັນແຄບ ໄດ້ບາງບ່ອນເນາະ. ແມ່ນໆ ເນື້ອທີ່ເຂົ້າເງິນກໍບໍ່ພຽງພໍ.